ຄລິບນີ້ເຄນຈະມາເປີດຄວາມຮູ້ສຶກອາຈານເກັ່ງກາດ ບົງກະວົງ ທີ່ມີຕໍ່ເຈົ້າເມືອງ ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງ ວ່າເພິ່ນຄິດແບບໃດ ມີຄວາມຮູ້ສຶກແບບໃດ. ອາຈານເກັ່ງກາດ ບົງກະວົງ ອັບເດດຄວາມຮູ້ສຶກເມື່ອ 11 ຊົ່ວໂມງທີ່ຜ່ານມາ ພີ່ນ້ອງ. ເພິ່ນບອກວ່າເຈົ້າເມືອງສາຍລຸຍ ນັບຕັ້ງແຕ່ທີມກູ້ໄພເຮົາເດີນທາງເຂົ້າຊ່ອຍພື້ນທີ່ຄົນຕິດຖ້ຳ, ທ່ານເຈົ້າເມືອງຄົນນີ້ຄຽງບ່າຄຽງໄຫຼ່, ພວກເຮົາບໍ່ເຄີຍຖອຍ, ເພິ່ນບອກ. ຮັບແຮງກົດດັນຫຼາຍໆດ້ານເໝືອນກັນ, ທັງໆທີ່ເປັນຄົນທຳງານຂາລຸຍຄົນໜຶ່ງ. ມື້ນີ້ປັ້ນເຂົ້າໜຽວຈ້ຳແຈ່ວປາແດກ, ເຂົ້າໜຽວຖົງດຽວກັນ, ກິນນຳກັນຈ້ຳແຈ່ວປາແດກຖົງດຽວກັນ ພີ່ນ້ອງ, ກິນນຳກັນຢູ່ຂ້າງຖະໜົນ, ບໍ່ເຄີຍຖືຕົວ. ແລະ ວັນທີ່ຜົມຂຽນແຜນພາລະກິດ ຈົນຮອດຕີ 2 ກວ່າໆ, ຫຼາຍຄົນນີ້ແມ່ນນອນຫຼັບເບິດແລ້ວ, ເປັນເວລາພັກຜ່ອນຂອງຫຼາຍຄົນ, ແຕ່ທ່ານເດີນລົງເຂົາຂຶ້ນເຂົາສູງຊັນ ຂຶ້ນມາຄົນດຽວ, ຂຶ້ນມາເບິ່ງງານຄົນດຽວ ດ້ວຍຄວາມເປັນຫ່ວງປະຊາຊົນຂອງເພິ່ນເຈັດຄົນທີ່ຕິດຢູ່ໃນຖ້ຳ. ອັນນີ້ຫຼາຍຄົນນີ້ບໍ່ເຄີຍຮູ້ເດ້ພີ່ນ້ອງ. ນີ້ຄືຜູ້ທີ່ປິດທອງຫຼັງພະອີກຄົນໜຶ່ງ, ອັບເດດຄວາມຮູ້ສຶກສົດໆຮ້ອນໆ ຈາກອາຈານຕິງລີ້, ຈາກອາຈານເກັ່ງກາດ ຫົວໜ້າທີມກູ້ໄພປະເທດໄທ ພີ່ນ້ອງ. ຂໍເປັນກຳລັງໃຈໃຫ້ທ່ານເຈົ້າເມືອງ ແລະ ເຈົ້າໜ້າທີ່ກູ້ໄພທຸກຄົນ. ເຫັນເລີຍວ່າທຳງານນີ້ໜັກສຸດໆ ພີ່ນ້ອງ.